ບ່າວມືດສຸດຍອດຫຼາຍ ເປັນຄົນທີ່ຮັບຜິດຊອບສູງ ກັບຈາກນະຄອນຫຼວງວຽງຈັນ ຮອດລ່ອງແຈ້ງ ຈັບມໍໄຊໄດ້ ຂີ່ໄປຮອດບ້ານຂອງນ້ອງພອນທັນທີທັນໃດ ໄປໃຫ້ກຳລັງໃຈ ໄປຢ້ຽມຢາມຖາມຂ່າວ ໃນຂະນະທີ່ເຂົາເຈົ້າກຳລັງກໍ່ເຮືອນຫຼັງໃໝ່. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ບໍ່ວ່າພີ່ນ້ອງຝັ່ງລາວ ຝັ່ງໄທ ແລ້ວກະ FC ຂອງບ່າວມືດ ຫຼືວ່າທ້າວພູຜາ ຄົນຕິດຖ້ຳແຫ່ງເມືອງລ່ອງແຈ້ງ ປັດຈຸບັນນີ້ກາຍເປັນຄົນໂດ່ງຄົນດັງທົ່ວຟາກຝັ່ງສອງແມ່ນ້ຳຂອງ ໂດຍສະເພາະຄົນລ່ອງແຈ້ງ ລວມເຖິງຄົນປະເທດລາວໝົດສູ່ຜູ້ສູ່ຄົນ ພາກັນຮູ້ຈັກທ້າວມືດໝົດທຸກຄົນແລ້ວ ທ່ານຜູ້ຊົມເອີຍ ເນາະ. ອັນນີ້ລະ ຄຳບູຮານເຂົາວ່າ ມີເລື່ອງຮ້າຍມັນກໍຈະມີເລື່ອງດີຕາມມາເນາະ. ຊີວິດຂອງແຕ່ລະຄົນຫຼຸດພົ້ນອອກຈາກຖ້ຳມາແລ້ວ ກໍຈະກາຍເປັນຄົນທີ່ມີກະແສຊື່ສຽງໂດ່ງດັງ ທັງພາຍໃນ ແລະ ຕ່າງປະເທດ ພາກັນຕິດຕາມ. ມາໄປເບິ່ງນີ້ ຢູ່ທາງອັນແອັບຟ້າຂອງແຕ່ລະຄົນນີ້ ຜູ້ຕິດຕາມນີ້ຫຼັກໝື່ນໝົດໄດ໋ທຸກຄົນເອີຍ. ລວມທັງຄົນຕິດຖ້ຳ ແລ້ວກະນອກຈາກຄົນຕິດຖ້ຳແລ້ວ ບັນດາຕຸ່ມຕ່າງໆເນາະ ທີມອາສາສະໝັກເມືອງລ່ອງແຈ້ງ ໄປເບິ່ງຕໍ່ໆ ໄປເບິ່ງແອັບຟ້າຂອງແຕ່ລະຄົນນີ້ ກາຍເປັນຄົນໂດ່ງຄົນດັງ ແລ້ວຄົນຕິດຕາມຫຼັກໝື່ນໝົດແລ້ວທຸກຄົນເອີຍ. ຕໍ່ໆ ຂອງຂ້ອຍກໍສ້າງມາ 3-4 ປີ ມີປະມານ 1000 ກວ່າຄົນຜູ້ຕິດຕາມ. ທັງແອັບຟ້າຂອງຂ້ອຍກໍມີແຕ່ 5000 ບໍ່ຮອດໝື່ນຈັກເທື່ອ. ໂອ້ຍ ທ່ານຜູ້ຊົມເອີຍເນາະ ຊົ່ວຊິໄດ້ມັນບໍ່ແມ່ນງ່າຍ ເພາະວ່າເຮົາຄົນບໍ່ດັງ ບໍ່ຄືກັນກັບທ້າວພູຜາ ບໍ່ຄືກັນກັບບັນດາທີມຕຸ່ມຕ່າງໆ ເຂົາເຈົ້າເຮັດພາລະກິດຄົນຕິດຖ້ຳນັ້ນ ກາຍເປັນຄົນໂດ່ງຄົນດັງທັນທີທັນໃດເນາະ. ທັງພູຜາກໍບວດ 7 ວັນຢູ່ທາງທ່າງ່ອນ ຫຼັງຈາກນັ້ນສຶກອອກມາ ກໍຢູ່ໃນວຽງຈັນປະມານ 2-3 ມື້. ຫຼັງຈາກທີ່ສີ່ຄົນເຂົາເຈົ້າບວດຢູ່ທີ່ເມືອງອະນຸວົງ ທັງທ້າວມືດເນາະ ຮູ້ຂ່າວເພິ່ນກະເດີນທາງກັບມາລ່ອງແຈ້ງທັນທີທັນໃດເລີຍທຸກຄົນເລີຍ. ກວ່າຈະມາຮອດລ່ອງແຈ້ງນີ້ກໍມີຫຼາຍເສັ້ນທາງ ແຕ່ວ່າເສັ້ນທາງໃກ້ທີ່ສຸດເຂົາເຈົ້າມັກໃຊ້ກັນ ກໍອອກຈາກນະຄອນຫຼວງວຽງຈັນມຸ່ງໜ້າໄປທາງວັງວຽງເນາະ ແຕ່ວ່າບໍ່ທັນຮອດວັງວຽງດອກທ່ານຜູ້ຊົມ ມັນໜ້າຈະມີທາງແບ່ງເຂົ້າໄປຫາເຂື່ອນໄຟຟ້ານ້ຳງື່ມ ແລ້ວກະຕໍ່ເຮືອເນາະ ຕໍ່ເຮືອຈາກໜ້າເຂື່ອນໄຟຟ້ານ້ຳງື່ມນີ້ຂຶ້ນໄປທີ່ເຂດເມືອງລ່ອງແຈ້ງພຸ້ນລະທ່ານຜູ້ຊົມເອີຍເນາະ. ນັ່ງເຮືອລົດຈັກກະຊິປະມານ 200,000 ກວ່າ ລົດໃຫຍ່ກະ ຫ້ວຍ ລ້ານກວ່າເດ້ ລົດໃຫຍ່ນະ ປະມານ 1,200,000 ເຖິງ 1,500,000 ພຸ້ນແຫຼະ. ຄັນວ່າກໍລະນີວ່າມັນມີເຮືອ ມັນມີລົດຫຼາຍຄັນນະ ຄັນວ່າມີແຕ່ລົດຄັນດຽວນີ້ກໍໄປລາຄາເໝົາພຸ້ນແຫຼະ 3 ລ້ານພຸ້ນແຫຼະທ່ານຜູ້ຊົມເອີຍ. ມັນເປັນລັກສະນະແບບນີ້ນະ ກໍເຫັນທັງພູຜາດັ່ງທີ່ທຸກຄົນເຫັນຢູ່ໃນຮູບນັ້ນແຫຼະ ນັ່ງເຮືອເນາະ ໃສ່ເສື້ອສີຂາວ ນັ່ງເຮືອເພີນໄປ ສີໜ້າທ່າທາງກໍຖືວ່າໜ້າກໍອີ່ມເອມດີ ຕຸ້ຍພີດີງາມ. ຕອນອອກຈາກຖ້ຳນີ້ ໂອ້ ເຫັນແຕ່ຫຼ່ຽມປານວ່າຄົມມີດ. ຫຼັງຈາກນັ້ນລະ ອອກຈາກເຮືອນ ອອກຈາກຖ້ຳມາແລ້ວກໍໄດ້ກິນໄດ້ຢູ່ປົກກະຕິແລ້ວ ໄດ້ໄປບວດ ອີ່ມບຸນ ໜ້າເບັງບານຂຶ້ນມາ ທ່ານຜູ້ຊົມ FC ແຟນຄລັບ. ມັນຈະມີຄລິບສັ້ນໆ ວິນາທີທີ່ທ້າວມືດໄປຢ້ຽມຢາມຖາມຂ່າວເຮືອນຂອງທ້າວເບ ເຊິ່ງເປັນຜົວຂອງນ້ອງພອນ ທີ່ຍັງເຫຼືອຕິດຢູ່ໃນຖ້ຳນັ້ນ ໄປເບິ່ງວ່າພາບບັນຍາກາດຈະເປັນແນວໃດ ທຸກຄົນໄປຊົມເລີຍ. ຕາມເພິ່ນວ່າບໍ່ເກີນທິດສອງທິດ ໂອ້ ຄັນເລັ່ງໃຫ້ສຸດໆ ພີ່ນ້ອງເອີຍ ອັນນີ້ແຮງຢາກໃຫ້ແລ້ວໄວໆຢູ່. ໃສ ໄປໃສນະ? ຊິໄປລ່ອງແຈ້ງເລີຍ ໄປຊ່ວຍ ທ້າວພູຜາ ພີ່ນ້ອງເນາະ. ດຽວຊິໄປຢ້ຽມຢູ່ເຮືອນເດີ ດຽວຊິໄປຢ້ຽມ. ໂອເຄ ໂອເຄ ດຽວຊິໄປຢ້ຽມຢາມຢູ່ເຮືອນເນາະ. ກໍເວົ້າໃນເຕົ້າເດີ ເວົ້າເດີ. ນີ້ນະ ເປັນຫຍັງຂ້ອຍຈຶ່ງບອກວ່າເປັນຄົນທີ່ມີຄວາມຮັບຜິດຊອບສູງ? ຄັນກໍລະນີວ່າທ້າວມືດນີ້ໄປຮ່ວມກັບສີ່ຄົນນັ້ນ ສີ່ອົງນັ້ນ ເຂົາເຈົ້າຈະຍົກທ້າວມືດເປັນຫົວໜ້າແລ້ວເດ້ປັດຈຸບັນນີ້ ເພາະວ່າທ້າວມືດນີ້ກະແສໂດ່ງດັງ ແລະ ເປັນແບບຢ່າງທີ່ດີໃຫ້ສັງຄົມໄປແລ້ວ. ທ້າວມືດນີ້ກ້າເຮັດ ກ້າສ່ຽງ ກ້າລຸຍ. ຄັນບໍ່ມີທ້າວມືດນີ້ ເຜີໆ ສີ່ຄົນນັ້ນອາດຈະບໍ່ກ້າບວດກໍເປັນໄປໄດ້. ແຕ່ທ້າວມືດນີ້ນະ ເປັນຄຣິສ ຕັດສິນໃຈມາບວດ ບໍ່ຄິດໜ້າຄິດຫຼັງຫຍັງເລີຍເນາະ. ບວດເພື່ອວ່າຫຍັງ? ເພື່ອວ່າຕອບແທນບຸນແທນຄຸນ. ອີກຢ່າງໜຶ່ງກໍຕອບບຸນແທນຄຸນ ສິ່ງທີ່ມອງບໍ່ເຫັນ ທີ່ຍອມປ່ອຍຕົວເອງອອກມາ. ອັນທີສອງ ມາຢາກແຜ່ຈິດແຜ່ເມດຕາໃຫ້ທຸກສັບພະສິ່ງທີ່ຢູ່ໃນເຂົາແຫ່ງນັ້ນ ທີ່ຢູ່ໃນຖ້ຳນັ້ນ ແລະ ອີກຢ່າງໜຶ່ງເພິ່ນກໍຢາກເຮັດບຸນເນາະ ເຮັດບຸນ ເຮັດບຸນຕອບແທນບຸນແທນຄຸນອີ່ຫຍັງຈັກຢ່າງນີ້ແຫຼະ. ເພິ່ນກໍເລີຍຕັດສິນໃຈໄດ້ ບໍ່ຕ້ອງຄິດຫຍັງຫຼາຍ. ກໍຄິດວ່າຂີ່ມໍເຕີໄຊ 200 ເກືອບ 300 ກວ່າກິໂລມາຮອດນະຄອນຫຼວງວຽງຈັນ. ຄັນຖ້າເປັນພວກເຮົາເຈົ້າຂ້ອຍນີ້ເຮັດບໍ່? ຂ້ອຍຄົງບໍ່ເຮັດ ເຮັດບໍ່ໄດ້ ຂ້ອຍເຮັດບໍ່ໄດ້. ລົດກໍເປັນລົດຮ້າງໆ ບໍ່ແມ່ນລົດຫຼູຫຼາແຕ່ຢ່າງໃດ ທຸກຄົນເອີຍ. ມີເງິນພຽງແຕ່ 25,000 ກີບບໍ? 100 ຄື 68,000 25,000 ພວກເຈົ້າຄິດວ່າເທົ່າໃດ? ປະມານ 30 ບາດ. ມີເງິນ 30 ບາດ ນ້ຳມັນລົດເຕັມຖັງ 200-300 ກວ່າກິໂລ. ຄັນຖ້າຫາກວ່າຈິດໃຈບໍ່ເຫຼື້ອມໃສສັດທາໃນພຸດທະສາສະໜາ ມັນຄົງເປັນໄປບໍ່ໄດ້. ແລ້ວພວກເຈົ້າງຶດ ພວກເຈົ້າງໍ້ຄືຂ້ອຍບໍ່? ຖືສາສະໜາຄຣິດ ອອກຈາກຖ້ຳມາ ເຮັດຈັ່ງໃດຈິດໃຈຄືວ່າມຸ່ງທະລຸຫາແຕ່ພະທຳພະສົງ? ພວກເຈົ້າງຶດບໍ່? ຄັນບໍ່ມີບາງສິ່ງບາງຢ່າງດົນບັນດານຈິດໃຈ ຄົງເປັນໄປບໍ່ໄດ້. ລອງຖາມໃຈຕົວເອງເບິ່ງ ຄັນຕົວເອງຖືສາສະໜາໜຶ່ງ ຢູ່ດີໆ ແລ້ວຊິໄປຕັດສິນໃຈບວດພາຍໃນມື້ດຽວ ອອກຈາກຖ້ຳມາກໍເປັນຮ້ອນໆ ຮົນໆ ຟັງຕາມແມ່ຂອງພູຜາເວົ້ານະ ຈົນແມ່ພູຜາຄິດວ່າລາວເປັນບ້າ ຮ້ອນໆ ຮົນໆ ຄິດຮອດແຕ່ພະພຸດ ພະທຳ ພະສົງ ເວົ້າຫາແຕ່ເລື່ອງພະຍານົງພະຍານາກ. ນີ້ທ່ານຜູ້ຊົມເອີຍ ປົກກະຕິພະເຢຊູຄຣິສຕຽນກຸ່ມເຫຼົ່ານີ້ ເຂົາເຈົ້າຈະບໍ່ຄ່ອຍເຊື່ອເລື່ອງພວກນີ້ນະ ພະຍານົງພະຍານາກ ເຂົາເຈົ້າບໍ່ເຊື່ອເດ້. ແຕ່ວ່າເປັນຈັ່ງໃດໄປຕິດຖ້ຳ 11 ກວ່າວັນນີ້ ເຮັດໃຫ້ພູຜາຫັກຫົວລ້ຽວກັບຄືນມາສູ່ເນາະ ກັບຄືນມາສູ່ ເຂົາເອີ້ນວ່າຊາຍຜ້າສະບົງ ຊາຍຜ້າເຫຼືອງ. ບວດ 7 ວັນປຶບ ສີໜ້າທ່າທາງ ອອຣາຈັບ ຈາກທີ່ເຂົາເຈົ້າບອກວ່າຄືຄົນເປັນບ້າ ມາເບິ່ງບໍ່ໄດ້ເປັນບ້າ ສະຕິດີຄົບຖ້ວນ. ຕໍ່ນີ້ໄປອາດຈະເປັນບຸກຄົນແບບຢ່າງຂອງເມືອງລ່ອງແຈ້ງກໍເປັນໄປໄດ້ ທ່ານຜູ້ຊົມເອີຍເນາະ. ອັນນີ້ຄືການເຄື່ອນໄຫວລ່າສຸດຂອງທ້າວມືດ. ລາວກໍຄົງຈະບໍ່ຕັດສິນໃຈຕາມນ້ອງຕ່າຍໄປດອກເນາະ. ລາວກໍໜ້າຈະກັບບ້ານກັບຊ່ອງ ແລ້ວກໍໄປຊອກປະກອບວິຊາອາຊີບ ເພາະທ້າວມືດນີ້ກໍເປັນຜູ້ໜຶ່ງທີ່ມີວິຊາອາຊີບເດ້ ຂັບລົດຈົກໄດ້ນະ ໄປຫານີ້ 10 ກວ່າລ້ານເງິນເດືອນນະ ທ່ານຜູ້ຊົມ ບໍ່ຢ້ານດອກ. ໄປຢູ່ບໍລິສັດພູເບ້ຍ ແລ້ວກໍແລ້ວ ສືບຕໍ່ຢູ່ຫັ້ນ ເງິນເດືອນ 10 ກວ່າລ້ານນະ ຜູ້ໃດຂັບອັນນີ້ເປັນນະ ລາວໆ ປະມານເກືອບ 20,000 ພຸ້ນແຫຼະ ທ່ານຜູ້ຊົມ ຢ່າງໜ້ອຍໆ 15,000 ຂຶ້ນໄປ ກໍຖືວ່າບໍ່ໄດ້ຂີ້ຮ້າຍເດ້ ຢູ່ປະເທດລາວໄດ້ເງິນເດືອນສ່ຳນີ້ນະ. ຄັນຖ້າມຸ່ງໝັ້ນຕັ້ງໃຈເນາະ ກໍຄິດວ່າໜ້າຈະຢູ່ລອດດອກ ສາມາດຂັບລົດແມັກໂຄໄດ້ຂະໜາດນີ້ແລ້ວນະ. ເອົ້າ ກໍມາຕິດຕາມຕອນຕໍ່ໄປ ຫຼັງຈາກທີ່ເພິ່ນຮອດບ້ານຮອດຊ່ອງຂອງຕົວເອງແລ້ວ ຈະໄດ້ເຫັນທ້າວພູຜາເດີນທາງໄປຍັງແຂວງໄຊສົມບູນບໍ່? ເດີນທາງໄປຫາຕົວເມືອງບໍ່? ໄປໃສ່ບົງໃສ່ບາດໃຫ້ກັບຈົວສີ່ອົງນັ້ນຫຼືບໍ່? ກໍໃຫ້ທຸກຄົນກົດໄລ້ ກົດແຊ ກົດຕິດຕາມຊ່ອງນີ້ເອົາໄວ້. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.